ເລື່ອງກຳມີຢູ່ແທ້. ນາງບົວພັນທີ່ເກີດໃນຄອບຄົວທີ່ຍາກຈົນ, ລາວເຕີບໃຫຍ່ໃນສິ່ງແວດລ້ອມທີ່ເຕັມໄປດ້ວຍຄວາມຊຸນລະມຸນ ແລະ ເຫັນນ້າສາວ ແລະ ປ້າຂອງລາວ ທີ່ປ່ຽນຜົວເປັນຫວາລິນ. ນ້າສາວຂອງລາວມີຜົວມາແລ້ວຫ້າຄົນ ແລະ ທຸກຄົນນ້າສາວຂອງລາວກໍມີລູກນຳທຸກຄົນເລີຍ. ສ່ວນປ້າຂອງລາວນັ້ນກໍມີຜົວມາແລ້ວເຈັດຄົນ, ແຕ່ມີລູກກັບຜົວຂອງລາວພຽງສອງຄົນເທົ່ານັ້ນ, ເພາະຜົວທີ່ເຫຼືອຢູ່ນຳລາວບໍ່ໄດ້ ເພາະທົນເຫັນສະພາບເຮືອນບໍ່ໄຫວ, ຈຶ່ງເລີກໜີປະປ້າຂອງລາວໄປ. ບໍ່ລວມທັງແມ່ຂອງນາງບົວພັນທີ່ມີຜົວມາແລ້ວ 10 ຄົນ. ເຫດຜົນທີ່ປະ ເພາະຄອບຄົວທຸກຍາກ, ສະມາຊິກໃນຄອບຄົວກໍຫຼາຍຄົນເກີນທີ່ຈະຫາລ້ຽງໄດ້. ແຕ່ແມ່ຂອງນາງບົວພັນກໍຍັງຫາຜົວອີກຕໍ່ໄປ. ພໍນາງບົວພັນໃຫຍ່ເປັນສາວ, ແມ່ຂອງລາວກໍໃຫ້ເອົາຜົວ. ຕອນນັ້ນນາງບົວພັນອາຍຸຫາກໍ 15 ປີເອງ, ແຕ່ແມ່ຂອງລາວບັງຄັບໃຫ້ແຕ່ງກັບຊາຍອາຍຸ 40 ປີຂຶ້ນແລ້ວ ເພື່ອຊິເອີ້ນເອົາຄ່າດອງແພງໆ ເພື່ອມາຊື້ເຂົ້າກິນ, ເພາະນາເຂົ້າຂອງລາວເຮັດສ່ຳໃດກະບໍ່ພໍ, ເພາະອ້າຍ ແລະ ນ້ອງຂອງນາງບົວພັນທີ່ເປັນຜູ້ຊາຍ ມັກຈະລັກເຂົ້າໄປຂາຍ ເພື່ອນຳເງິນໄປຊື້ສິ່ງເສບຕິດ. ພໍນາງບົວພັນໄດ້ໄປຢູ່ກິນກັບຜົວເຖົ້າຂອງລາວໄດ້ບໍ່ຮອດອາທິດ, ແມ່ຂອງນາງບົວພັນກໍມາຂໍເງິນ ຂໍເຂົ້ານຳຜົວເຖົ້າຂອງນາງບົວພັນ. ແລກໆ ຜົວຂອງນາງບົວພັນກໍຍອມໃຫ້ເງິນໃຫ້ເຂົ້າແມ່ເຖົ້າໄປ, ແຕ່ພໍດົນໄປ ແມ່ເຖົ້າຂອງລາວກໍມາຂໍທຸກມື້ເລີຍ, ຈົນຜົວຂອງນາງບົວພັນທົນບໍ່ໄດ້, ເພາະເຂົ້າທີ່ມີກິນມີໃຊ້ຕອນນີ້ ກໍແທບຊິລ້າງເລົ້າຢູ່ແລ້ວ. ຜົວຂອງນາງບົວພັນຈຶ່ງຕັດສິນໃຈສົ່ງນາງບົວພັນຄືນເມືອເຮືອນເກົ່າ, ໂດຍໃຫ້ເງິນນາງບົວພັນພຽງ 500,000 ກີບເທົ່ານັ້ນ. ພໍ່ແມ່ນາງບົວພັນເຫັນແບບນັ້ນກໍບໍ່ພໍໃຈ, ຟ້າວຍ່າງໄປຫາເຮືອນນາງບົວພັນ ແລະ ກໍຕໍ່ວ່າດ່າໝົດຕະກູນ, ດ່າແບບເສຍໆຫາຍໆ. ພໍດ່າພໍໃຈແລ້ວກໍຍ່າງກັບເຮືອນໂຕເອງໄປ. ນາງບົວພັນເສຍໃຈຢ່າງໜັກ, ເພາະລາວກໍບໍ່ຄິດວ່າຊີວິດນີ້ລາວຊິມີຜົວຫຼາຍຄົນ ຄືກັບປ້ານ້າຂອງລາວ, ເພາະລາວໄດ້ເວົ້າກັບໂຕເອງໄວ້ວ່າ ຊິບໍ່ມີຜົວຫຼາຍ. ແຕ່ໂຊກຊະຕາກໍນຳພາໃຫ້ລາວຕ້ອງມາພົບເຈີກັບສິ່ງທີ່ລາວຢ້ານທີ່ສຸດໃນຊີວິດ. ນາງບົວພັນເສຍໃຈຫຼາຍ ຈົນນຳພາໃຫ້ຊີວິດໄປພົວພັນກັບຢາເສບຕິດ, ຈົນເຮັດໃຫ້ນາງບົວພັນເສຍຜູ້ເສຍຄົນ. ນາງບົວພັນບໍ່ມີເງິນຊື້ຢາ, ລາວກໍຊິເຂົ້າຫາຜູ້ຊາຍທີ່ມີເມຍ ຫຼື ບໍ່ມີເມຍກໍຕາມ. ພຽງເງິນ 20,000 ຫຼື 10,000 ກີບ, ນາງບົວພັນກໍໃຫ້ຜູ້ຊາຍເຫຼົ່ານັ້ນນອນກັບລາວເພື່ອແລກກັບເງິນ. ຈົນບາງທີລາວກໍພາດທ້ອງ, ແຕ່ລາວກໍໄດ້ຂາຍລູກໃຫ້ກັບຄົນມີເງິນ, ເພາະໂຕເອງຄືຊິລ້ຽງບໍ່ກຸ້ມ. ແຕ່ແລ້ວນາງບົວພັນກັບຫຼົງມັກຊາຍທີ່ມີເມຍຢູ່ແລ້ວ, ແຕ່ບັງເອີນຊາຍຜູ້ນັ້ນກໍມັກນາງບົວພັນຄືກັນ. ທັງສອງຄົນເລີຍແອບນັດກັນໄປພໍ້ຢູ່ແຄມປ່າຊ້າຂອງທຸກໆຄືນ, ຈົນເມຍຂອງຊາຍຜູ້ນັ້ນສົງໄສໃນໂຕຜົວຂອງຕົນ. ຖາມຜົວ, ຜົວກໍຕອບວ່າໄປຍ່ຽງກົບຍ່ຽງຂຽດ, ແຕ່ບໍ່ເຫັນຊິມີຂຽດຈັກໂຕ. ແຕ່ເມຍຂອງລາວກໍບໍ່ເວົ້າຫຍັງຫຼາຍ, ເພາະຕົນບໍ່ມີຫຼັກຖານຫຍັງເລີຍ. ພໍຕົກແລງຂອງມື້ນັ້ນ ເມຍຂອງຊາຍຜູ້ນັ້ນກໍແອບຕາມຜົວໄປ ຈຶ່ງໄດ້ເຫັນຮູ້ຄວາມຈິງ, ລາວຈຶ່ງຕັດສິນໃຈເລີກກັບຜົວທັນທີ ແລະ ໃຫ້ຜົວຂອງຕົນໄປຢູ່ກັບນາງບົວພັນ ຍິງຊູ້ກັບຊາຍຊົ່ວ ກໍບໍ່ສະຫຼົດໃຈຫຍັງ ເພາະຍັງຫຼົງໃນກິເລດຕັນຫາ. ຊາວບ້ານກໍຕໍ່ວ່າທັງສອງຢ່າງໜັກ, ແຕ່ທັງສອງກໍບໍ່ສົນໃຈໂລກພາຍນອກເລີຍ. ທັງສອງໄປຕັ້ງເຮືອນຕູບແຄມປ່າ, ແລກໆກໍມີຄວາມສຸກດີ. ພໍຢູ່ດົນໄປ ເຂົ້າກະບໍ່ມີຊິກິນ, ແຖມມີລູກນ້ອຍອີກສອງຄົນ. ຈາກທີ່ເຄີຍສຸກສະບາຍ, ຊາຍຜູ້ນັ້ນກັບກາຍເປັນຜູ້ທຸກຍາກ, ຈັບ ຫຼື ເຮັດຫຍັງກໍພັງພິນາດ. ແຖມນາງບົວພັນໃນຕອນນີ້ຕິດຢາຢ່າງໜັກ, ເພາະຜົວຂອງລາວບໍ່ມີເງິນໃຫ້, ລາວກະອາລະວາດໂວຍວາຍຢ່າງຄົນບໍ່ມີສະຕິ. ບາງທີນາງບົວພັນກໍແອບໄປມີຫຍັງກັບຜູ້ຊາຍໃນໝູ່ບ້ານ ແລະ ຂ້າງໆບ້ານ ເພື່ອແລກກັບເງິນ. ນາງບົວພັນນຳເງິນນັ້ນເສບຢາ, ເຫຼືອຈາກນັ້ນຈຶ່ງໄດ້ນຳເງິນໄປຊື້ເຂົ້າຊື້ນົມໃຫ້ລູກກິນ. ຜົວກະເວົ້າຫຍັງບໍ່ໄດ້ ເພາະໂຕເອງກໍຄາລ້ຽງລູກສອງຄົນທີ່ກຳລັງຍ່າງໄດ້. ແຕ່ລະຄືນຂອງລາວ, ຜົວຂອງນາງບົວພັນກໍນອນຮ້ອງໄຫ້ເສຍໃຈກັບສິ່ງທີ່ຕົວເອງເຮັດຜິດພາດໄປ. ເຊົ້າຂອງມື້ນັ້ນ, ຜົວຂອງນາງບົວພັນກໍໄດ້ອຸ້ມລູກທັງສອງຄົນໄປຫາເມຍເກົ່າ ເພື່ອໄປຂໍເງິນນຳລູກກັບເມຍເກົ່າຂອງຕົນ. ແຕ່ເມຍເກົ່າຂອງຕົນກະຖຸຍນ້ຳລາຍໃສ່ ພ້ອມທັງດ່າສົມນ້ຳໜ້າ ແລະ ໄລ່ໃຫ້ອອກຈາກເຮືອນໄປ. ຜົວຂອງນາງບົວພັນກໍກັບມາເຮືອນຕູບນ້ອຍໆຂອງຕົນ. ແນມເຫັນໜ້າລູກແລ້ວແຮ່ງໄຫ້ເສຍໃຈ, ຄິດໃນໃຈ ຜິດສິນຂໍ້ສາມນີ້ຮ້າຍແຮງແທ້ໆນໍ. ສ່ວນນາງບົວພັນນັ້ນ ລາວກະພາດທ້ອງອີກຄັ້ງ ແລະ ໄດ້ຂາຍລູກອີກເທື່ອໃນລາຄາ 10 ລ້ານກີບ. ຜົວຂອງລາວແນມເຫັນນາງບົວພັນຕອນນີ້ກໍຈ່ອຍຈົນແນມເຫັນກະດູກໂຜ່ຂຶ້ນມາໃຫ້ເຫັນຕາມຜິວໜັງ. ຜ່ານໄປ 1 ປີ, ນາງບົວພັນກະມີຕຸ່ມຂຶ້ນຕາມໂຕ ແລະ ເສຍສະຕິໄປໃນທີ່ສຸດ. ຜົວຂອງນາງບົວພັນກໍເສຍໃຈ ຈຶ່ງໄດ້ຕັດສິນໃຈຖືເຊືອກຜູກຄໍຕາຍຢູ່ໃນເຮືອນຕູບຂອງຕົນ, ໂດຍທີ່ລູກໆທັງສອງກໍເບິ່ງພໍ່ເຮັດ ແຕ່ກະບໍ່ເຂົ້າໃຈວ່າມັນໝາຍເຖິງຫຍັງ. ຜ່ານໄປສັກພັກ, ລູກທັງສອງກໍຫິວເຂົ້າ, ແຕ່ເອີ້ນຫາພໍ່ແນວໃດ ພໍ່ກໍໄດ້ແຕ່ຫ້ອຍຕ່ອງແຕ່ງຢູ່. ເດັກທັງສອງກໍໄດ້ແຕ່ຮ້ອງໄຫ້ ຈົນຄົນຍ່າງຜ່ານໄປຜ່ານມາໄດ້ຍິນສຽງຮ້ອງໄຫ້ ຈຶ່ງເຂົ້າໄປເບິ່ງ, ກໍຕ້ອງຕົກໃຈກັບສິ່ງທີ່ເຫັນ, ຈຶ່ງເຂົ້າໄປເກນຄົນໃນໝູ່ບ້ານມາຊ່ອຍກັນ. ສ່ວນລູກຂອງນາງບົວພັນນັ້ນ, ແມ່ຂອງນາງບົວພັນກໍເອົາໄປລ້ຽງຕາມມີຕາມເກີດ. ເວົ້າແລ້ວກໍສົງສານເດັກນ້ອຍມັນເດ້ເນາະ. ອະນາຄົດບໍ່ຮູ້ຊິເປັນແນວໃດ. ກໍຈົບລົງໄປແລ້ວ, ຝາກກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປ. ຂໍຂອບໃຈເດີຈ້າ.